ສະບາຍດີທຸກຄົນ ດຽວຊິພາມາເບິ່ງອີກແພໜຶ່ງທີ່ເມືອງເຟືອງເນາະ ທີ່ຫຼາຍຄົນບໍ່ເຫັນເນາະ. ໄປເບິ່ງກັນວ່າງາມບໍ່ທຸກຄົນ. ເບິ່ງດ້ານຫຼັງ ງາມຫຼາຍ. ຈະມີສວນຜັກຢູ່ຫັ້ນເນາະ. ອັນນີ້ກະເພິ່ນຈະຢູ່ນີ້ໄດ໋ ມີປ້າຍເດ້ເນາະ ບັກງາມໆ ທຸກຄົນ. ດຽວລົງມານີ້ ວິວອັນນັ້ນເນາະ. ດຽວຊິຂຶ້ນເບີໃຫ້ທຸກຄົນໄປຈອງໄດ້ເລີຍເດີ ຈອງກັບໃຜ ໃຫ້ມາເບິ່ງ. ໂອ້ ງາມຫຼາຍທຸກຄົນ ນັ່ງຊິວ ໝູກະທະໂຊນນີ້ເນາະ ງາມຫຼາຍ. ເຫັນພູເຂົາ ບັກງາມໆ ທຸກຄົນ ເຫັນວິວອີກ. ຫຼິ້ນນ້ຳກະໄດ້ເນາະ ທາງຂ້າງຫັ້ນ ຖ້າຢາກຫຼິ້ນ. ງາມຫຼາຍທຸກຄົນ. ດ້ານເທິງຫັ້ນຫຼຽວເຫັນຜາເນາະ ດ້ານເທິງເນາະ ໂຄດງາມເລີຍ. ອັນນີ້ກະບ່ອນນັ່ງກິນເຂົ້າກິນນ້ຳຕອນແລງ. ໂດຍບ່ອນນີ້ຈະເປັນຫ້ອງນອນເນາະ ເປັນຫ້ອງແອເນາະທຸກຄົນ. ສ່ວນດ້ານນອກກະວິວ ອັນນີ້ຈະເປັນບ່ອນໃສ່ບາດກິນເຂົ້າ ວິວຕອນແລງ. ໂຄດງາມເລີຍທຸກຄົນ ເຈົ້າຂອງແພເພິ່ນ. ໂດຍອັນນີ້ຈະເປັນເຮືອນດ້ານເທິງເນາະ ທີ່ເຮົາຖ່າຍໃຫ້ທຸກຄົນເບິ່ງ. ດຽວເຮົາຈະຂຶ້ນໄປເບິ່ງໃນຫ້ອງກັນເລີຍທຸກຄົນ. ຕື່ນຂຶ້ນມາຕອນເຊົ້າເນາະ ແຕ່ວ່າຕອນນີ້ເປັນຕອນແລງ ໃຫ້ທຸກຄົນຈິນຕະນາການເປັນຕອນເຊົ້າ. ໄຂປະຕູຫ້ອງມາ. ຢູ່ນີ້ຈະຟັງສຽງນ້ຳໄຫຼເນາະ ຕອນແລງ ຕອນເຊົ້າຄືກັນເນາະ. ອາກາດດີຫຼາຍທຸກຄົນ.